Operator too low. Temperature. ພີ່ນ້ອງເອີຍເນາະ ອາຈິດ ເປັນໃດ? Temperature too low. ນັອກວ່າ ນັອກບໍ່? Temperature too low. ໂອ້ ເຈົ້າກໍໜ້າຊິມາແຕ່ດົນເນາະ ອົດໄດ້ອົດດີ. ຟັງໄປເລີຍບໍ່? Too low. ເອົາ ພີ່ນ້ອງເອີຍເນາະ ພໍດີຕອນນີ້ທາງບ່າວແສງກໍຢູ່ເຊເວັ່ນ ພີ່ນ້ອງເອີຍເນາະ ຢູ່ປ້ຳ ປຕທ ຢູ່ເຊເວັ່ນນີ້ແຫຼະ ພີ່ນ້ອງເອີຍ ພໍດີມາເຂົ້າຫ້ອງນ້ຳເນາະ ທາງບ່າວຈິດເພິ່ນໂທມາດ່ວນ ພີ່ນ້ອງເອີຍ ໂທມາດ່ວນ ຕອນທີ່ວ່າເພິ່ນໂທມາຫາບ່າວແສນນະ ບ່າວແສນຢູ່ບ້ານໂພນສິມເນາະ ກຳລັງຊິເປົ້າໝາຍມາເຊໂນພີ້ແຫຼະເນາະ ມາບ້ານພີ້ແຫຼະ ວ່າຊິກັບບ້ານວ່າຊັ້ນຊະ. ບັດນີ້ເພິ່ນໂທມາອຶກກະທຶກອຶກນອງ ພີ່ນ້ອງເອີຍ ວ່າບ່າວຈິດບໍ່ໄຫວແລ້ວ ເພິ່ນເປັນໄຂ້ ໄຂ້ແຮງ ໄຂ້ຂຶ້ນສູງ ພີ່ນ້ອງເອີຍເນາະ. ບັດນີ້ບ່າວແສນກໍຍັງຢູ່ອັນນັ້ນພຸ້ນ ພີ່ນ້ອງເອີຍ ຢູ່ບ້ານໂພນສິມພຸ້ນ ບັດນີ້ຍັງບໍ່ທັນໄດ້ ກຳລັງວ່າຊິບ່າຍອອກມານະ ພີ່ນ້ອງ ກຳລັງວ່າຊິບ່າຍອອກມາໂລດ ພໍດີອັນເພິ່ນໂທມາພໍດີ ກໍເລີຍວ່າຊິ ທາງບ່າວແສນກໍເລີຍບອກວ່າ ເອົາ ໃຫ້ເພິ່ນ ເລີຍຂັບລົດເປັນ ກໍໃຫ້ເພິ່ນຂັບມາສົ່ງກ່ອນເລີຍ ວ່າຊັ້ນນະ ພີ່ນ້ອງເອີຍເນາະ ເພາະວ່າລາວບ່າວຈິດລາວຂັບລົດເອງບໍ່ໄດ້ ແຕ່ວ່າຕອນນີ້ເພິ່ນມາຮອດໂຮງໝໍແລ້ວ ພີ່ນ້ອງເອີຍເນາະ. ກໍໄດ້ ເພິ່ນມາຮອດໂຮງໝໍແລ້ວ ພໍດີມາຮອດ ບ່າວແສນກໍກຳລັງຮອດກິນນີ້ແຫຼະ ພໍດີແວະມາເຂົ້າຫ້ອງນ້ຳກ່ອນ ຢູ່ຄລີນິກດາວຫວຽດກິນນີ້ນະ ບ່າວແສນກາຍມາກິນນີ້ຍັງບໍ່ທັນໄດ້ເຫັນລົດບ່າວຈິດຈອດຢູ່ນະ ພີ່ນ້ອງເອີຍເນາະ. ພໍດີຕອນນີ້ເພິ່ນແຊັດມາວ່າບ່າວຈິດມາຮອດແລ້ວ ດຽວຊິໄປແວະໄປຢ້ຽມເພິ່ນກ່ອນ ພີ່ນ້ອງເອີຍ. ແບບກະທັນຫັນຢູ່ເນາະ ວ່າຊັ້ນກໍພໍດີມາເຂົ້າຫ້ອງນ້ຳກ່ອນແປັບໜຶ່ງ ກໍຍັງຊິເຂົ້າໄປໃໝ່ ດຽວໄປເບິ່ງກ່ອນວ່າເປັນແນວໃດ ພີ່ນ້ອງເອີຍ ແລ້ວກໍຈັ່ງວ່າກັນເນາະ. ມາຢູ່ບໍ່ໄກດອກ ພີ່ນ້ອງເອີຍ ໄປຢ້ຽມໄປຢາມເພິ່ນກ່ອນ. ໂອ້ຍເນາະ ໄຂ້ຂຶ້ນສູງ ພີ່ນ້ອງເອີຍ ໜາວສັ່ນ. ນີ້ເດ້ ມາຄລີນິກດາວຫວຽດ ວ່າຊິກັບບ້ານນັ້ນແຫຼະ ບ່າວແສນກໍໄດ້ເນາະ ວັນນີ້ພໍດີເພິ່ນໂທມາ ກໍເລີຍບໍ່ຟ້າວກັບ ຊິຢູ່ກ່ອນ. ຈັກແມ່ນໃຜແລ້ວ ຜູ້ໃດ ຈັກແມ່ນຜູ້ໃດແຫຼະຂັບລົດມາ ພີ່ນ້ອງເອີຍ. ດຽວບ່າວແສນຊິເຂົ້າໄປກ່ອນ ນີ້ເດ້ ຮອດແລ້ວ ພີ່ນ້ອງເອີຍເນາະ ຮອດຄລີນິກດາວຫວຽດແລ້ວ. ຈອດຢູ່ໃສເດ້ບາດນີ້ເນາະ? ໂອ້ ຈອດຢູ່ຕະໜ້ານີ້ເລີຍ ຈອດຢູ່ຕະໜ້ານີ້ເລີຍ. ພວກບ່າວແສນຍັງບໍ່ ພວກບ່າວແສນມາກໍຍັງບໍ່ທັນໄດ້ນັ້ນເດ້. ເອີຍ ຈອດຕັນທາງຈັກເນາະ. ໂອ້ຍ ບໍ່ມີຈັກເນາະ. ໂອ້ຍ ອໍ ຈອດຫັ້ນກໍໄດ້ ພີ່ນ້ອງ ທີ່ຈິງກໍຈອດ ເອົາໄປເບິ່ງກ່ອນ ເບິ່ງກ່ອນ. ໄປ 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 ລົງກ່ອນ ພີ່ນ້ອງເອີຍເນາະ ດ່ວນ. ເອົາ ມາພີ່ນ້ອງ ໄປ ຕອນນີ້ກໍຮອດແລ້ວເນາະ ນີ້ລົດບ່າວຈິດ ພີ່ນ້ອງເອີຍ. ດຽວເຂົ້າໄປຫາເພິ່ນກ່ອນ ວ່າມີຜູ້ໃດແດ່ມານຳເນາະ. ແບບດ່ວນອີ່ຫຼີ ພີ່ນ້ອງເອີຍ. ສະບາຍດີ ສະບາຍດີເດີ. ຢ້ຽມບ່າວຈິດເພິ່ນກ່ອນ ເປັນແນວໃດ ແບບເລັ່ງດ່ວນແທ້. ພີ່ນ້ອງເອີຍເນາະ ບ່າວຈິດ ເປັນໃດ? ຮະ? ນັອກວ່າ ນັອກບໍ່? ໂອ້ ເຈົ້າກໍໜ້າຊິມາແຕ່ດົນເນາະ ອົດໄດ້ອົດດີ. ຟັງໄປເລີຍບໍ່? ອໍ ເມື່ອຍບໍ່? ປວດຂາ ປວດກະໂຕບໍ່? ເວົ້າຄັນ ເວົ້າໄດ້ຢູ່ບໍ່ນີ້? ຮະ? ເຂົາວ່າເວົ້າບໍ່ໄດ້ກໍບໍ່ເປັນຫຍັງເດີ ຢ່າວ່າເມື່ອຍ. ເລີ່ມໄຄແດ່ຢູ່ບໍ່ນີ້ຕອນນີ້? ເອີ ໄຄແດ່ ໄຄແດ່ແລ້ວ. ໜາວບໍ່? ໜາວສັ່ນບໍ່? ໜາວຢູ່. ໜາວ. ປວດຂໍ້ ປວດກະໂຕ. ປວດຂໍ້ ປວດວິເຂ່ງເດ້. Temperature too low. ໂທລະສັບຂ້ອຍບໍ່? ຂອງເຈົ້າບໍ່? ໃຊ້ສາມີນາໄປໃສ? ຢູ່ນອກບໍ່? ເຮົາຢູ່ນອກບໍ່? ເຮົາໄປ ເອີ ຢູ່ໃສເຈົ້ານະ? ບໍ່ ຖົງນີ້ເດ້ ຖົງສາມີນາບໍ່? Temperature too low. ເອົາເລີຍ ດີແລ້ວ ດີແລ້ວ ມາຊິມ ມາຊິມ. ອ້າວ ພີ່ນ້ອງເອີຍເນາະ ທາງສາມີນາເພິ່ນມາເດ້. ສະບາຍດີເດີສາມີນາ. ເປັນຈັ່ງໃດ ຄືເລັ່ງດ່ວນແທ້? ໂອ້ຍ ຕັ້ງແຕ່ມື້ງານດອງອາຕາພຸ້ນແຫຼະ. ວານນີ້ເປັນໜັກອີ່ຫຼີດອກ ມື້ເຊົ້ານີ້ ມື້ເຊົ້າ ເລີ່ມ ເພິ່ນເລີ່ມໄຂ້ຕັ້ງແຕ່ມື້ດອງ. ແມ່ນ. ດອງເຮືອນ ນ້ອງສາວ ນ້ອງສາວ ຫຼືວ່າທາງສາວຕ້າເພິ່ນເນາະ. ແມ່ນ. ແລ້ວກໍກິນຢາມາເລີຍຕັ້ງແຕ່ມື້ນັ້ນເນາະ. ກິນຢາ ກິນຢາ ສັກໄປໝົດຫົກເຂັມ. ສັກຢາກໍບໍ່ລົງ. ແມ່ນ ບໍ່ລົງ. ບັດມື້ເຊົ້ານີ້ບັດເຫັນເພິ່ນສັກຢາແລ້ວວ່າຊິໄປວຽກນຳບ່າວແສນເດີເພິ່ນວ່າ. ອໍ ເຊົ້ານີ້ເພິ່ນວ່າຊິໄປວຽກນຳບໍ່ ເຊົ້ານີ້ນະ? ແລ້ວຂ້ອຍບອກວ່າບໍ່ຟ້າວໄປກໍໄດ້ ພັກຜ່ອນກ່ອນຈັກສອງສາມມື້ ຖ້າວ່າມັນເຊົາກໍ ບັດນີ້ບັດສັກໄປແລ້ວບັດຕື່ນນອນເລີຍ ມັນຊ່ວງນີ້ນະວ່າໜັງນຳ ແບບວ່າມັນບໍ່ຂາດເນາະ. ແມ່ນ. ແບບວ່າຄືຊິໄຄແລ້ວແບບມັນຫາຍບໍ່ຂາດ. ແມ່ນ ໄຄກໍວ່າບໍ່ໄດ້ໄຄ. ແລ້ວບັດນີ້ແບບຄ່ຳມາແລ້ວ ໂອ້ໂຫ ຊັອກ ເອົາວະ ຊັອກ ຈົນຊັອກເຊັດນ້ຳ ຄືຕະພື້ຢູ່. ແບບຂຶ້ນໄຂ້ຂຶ້ນສູງແຮງອີ່ຫຼີ. ຄົນຂັບລົດກໍ ໃຜຈະຂັບລົດມາ? ປູລາວ ອັນນັ້ນ ພໍ່ບ່າວໄຊໂຍເພິ່ນເດ້. ອົດແບບ ອົດບາດນັ້ນບາດນີ້ຈົນວ່າໄປບໍ່ເປັນ ຈັ່ງໄດ້ມາ. ອົດ. ນຶກວ່າເພິ່ນໄຄແດ່ແລ້ວ ກໍແຊັດຖາມວ່າ ວ່າຍັງແຊັດຖາມເພິ່ນຢູ່ເຊົ້ານີ້ ກໍວ່າເພິ່ນວ່າຍັງຂົມປາກຂົມຫຍັງຢູ່ວ່າ ພັກຜ່ອນກ່ອນວ່າຊັ້ນ. ນຶກວ່າເພິ່ນຊິ ນຶກວ່າຊິໄຄແດ່ເນາະ. ແລ້ວວ່າຍັງຢາກໄປວຽກນຳເຈົ້າຢູ່ ຂ້ອຍຫ້າມໄປຊື່ເດ້ ຈັ່ງຊັ້ນກໍໄປແລ້ວມື້ເຊົ້ານີ້. ເນາະ ຟືນນະ ວ່າຊັ້ນນະ ໄດ້ຟືນເອົາເນາະ. Temperature too low. ຫາລົດ ຫາໃສກໍຈັກຊິໂທຫາໃຜ ບັດເປັນອັນນີ້ລະກໍໄດ້ ຈັກຊິ ເຊີໄປເລີຍແມ່ນບໍ່? ເຊີເລີຍແມ່ນບໍ່? ໂທລະສັບກໍຈັກຊິຈັບ ກໍວ່າຈັບຢູ່ ໂທລະສັບກໍຮອດ ຄືບໍ່ເຫັນວ່າໃດ ຮອດສຸດລຳຫົວ. ໂອ້ຍ ຈົນເຊັງ. ຂ້ອຍໂທຕອນນັ້ນນະ ຂ້ອຍ ຕອນທີ່ວ່າໂທຫາຂ້ອຍສອງສາຍ ຂ້ອຍປະໂທລະສັບໄວ້ໃນລົດ ແລ້ວບັດນີ້ຂ້ອຍໄປຖ່າຍຄລິບ ບັດນີ້ ບັດນີ້ມາອັນ ຈັບເບິ່ງໂທລະສັບແລ້ວເຫັນສາຍເຂົ້າບາດນີ້ ກຳລັງອອຍທາງເມືອນະ. ເພາະວ່າກຳລັງມາ ກຳລັງຊິມາພໍດີນະຕອນນັ້ນນະ. ເຫັນສາຍໂທເຂົ້າມາສອງສາຍ ແຕ່ບໍ່ໄດ້ຮັບ ບໍ່ຕິດປານໃດ ກໍເລີຍໃຊ້ FC ໄປ. ຄ້າງມາສຸດຫົນທາງລະ. ສັ່ນບໍ່? ໂອ້ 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 ແຂງກະເດັງດ້ວຍ ສັ່ນ ໂອ້ ໂອ້ ໂອ້. ທາງໝໍເພິ່ນວ່າຈັ່ງໃດຈ້ະ? ເພິ່ນວ່າເປັນຫຍັງ? ເພິ່ນວ່າແນວໃດ? ມີແຕ່ເພິ່ນວ່າ ໃຊ້ຢາ ແລະ ຍັງບໍ່ທັນໄດ້ຮູ້ ເພິ່ນຍັງບໍ່ທັນໄດ້ກວດ. ຍັງບໍ່ໄດ້ກວດ ມາແລ້ວກໍມີແຕ່ໃສ່ອັນນີ້ກ່ອນ. ໃສ່ ໃສ່ເລີຍ. ໃສ່ຢາລະງັບກ່ອນນະເນາະ. ແມ່ນ ເບິດໄປສອງກະປຸກນ້ອຍໆ ຫັ້ນເດ້ ສ່ຳກຳປັ້ນ. ອັນນີ້ນະເພິ່ນໃສ່ນີ້ນະ ທີ່ວ່າເຮົາເມື່ອຍແຮງບໍ່? ແບບວ່າເຮົາເມື່ອຍແຮງແລ້ວໃສ່ແບບວ່າໃຫ້ເຮົາຫາຍໃຈສະດວກແດ່ເນາະ. ໂອ້ ຕອນຂີ່ລົດຫັ້ນແຕກໆ ຈົນຢ້ານຊັ້ນນະ. ອໍ ຈົນຢ້ານ ມືຈົນບໍ່ຈັກຄວາມເຮັດວ່າ ພີ່ນ້ອງເອີຍ. ໄດ້ ເປັນແບບ ໄດ້ຈັກນາທີໄດ້ເພິ່ນໃສ່ ລົດເຕີບບໍ່? ຂອງກາງລົດເຕີບບໍ່? ກໍມາເມື່ອກີ້ນີ້ ມາປຶບແລ້ວເຈົ້າກໍມາໂລດນະ. ສະແດງວ່າຮອດ ກຳລັງຮອດນີ້ຈ້ະ. ເພາະວ່າຕອນຂ້ອຍມາ ຂ້ອຍວ່າຊິໄປພຸ້ນໃດ໋ ຂ້ອຍວ່າຊິໄປໂຮງໝໍອັນ 109 ພຸ້ນໃດ໋. ບາດນີ້ລະຂ້ອຍແວ່ຫ້ອງ ຂ້ອຍແວ່ອັນ ນີ້ນະ ບອກກ່ອນເນາະ ຂ້ອຍແວ່ນີ້ກ່ອນ ຂ້ອຍແວ່ອັນເຂົ້າຫ້ອງນ້ຳນີ້ ກໍໄດ້ລົດວ່າແວ່ນີ້ ເພາະວ່າຂ້ອຍກາຍໄປຍັງບໍ່ໄດ້ເຫັນລົດເດ້. ຂ້ອຍກະ ເຫັນໝໍຕາເພິ່ນ ຈັກໃສແລ້ວ ເພິ່ນຖ່າຍຄລິບຖ່າຍຮູບມາ ໄປໃສຫວາ ໄປໂຮງໝໍຫວາ ເຫັນທາງແວະບ້ານຫັ້ນ. ຢູ່ໃສ? ພໍ້ເພິ່ນຫັ້ນບໍ່? ບໍ່ໄດ້ພໍ້ ເພິ່ນຕາມກົ້ນມາ ບໍ່ໄດ້ເບິ່ງອີ່ຫຍັງເລີຍ. ບັດຮອດພີ້ແລ້ວໄປເຫັນເພິ່ນເຊັດມາ ໄປໃສ ເພິ່ນເຫັນອອກລົດ. ໃຜອອກລົດ? ຊຸມເຮົານີ້ແຫຼະ ນຳໜ້າເພິ່ນເດ້. ໄຄແດ່ແລ້ວ ແຕ່ແລກນະ ໜ້າຕາ Temperature too low. ເບິ່ງໃນນ້ຳກໍ ຄຳວ່າມັນບໍ່ພາ ຄຳວ່າຍັງຮ້ອນຢູ່ບໍ່? ໄຄແດ່ບໍ່? Temperature too low. ເປັນໃດ? ຄືຂັດສະໝາດຊິໄດ້ບາດ. ເຈັບ ເຈັບບໍ່? ຄົດກະເບິດນຳ ວ່າຫຍັງກະເນາະ. Temperature too low. ໜາວຢູ່ບໍ່? Temperature too low. ເຊັດນ້ຳອຸ່ນໄດ້ບໍ່? Temperature too low. ໃຫ້ເຮົາມາຮອດໝໍແລ້ວເດ້ ມີແຕ່ວ່າມີຫຍັງກະເພິ່ນກະຊິເບິ່ງຫັ້ນແຫຼະ. ຕີນເຢັນບໍ່? ບໍ່ ບໍ່ເຢັນປານໃດ ທຳມະດາ. Temperature too low. ຕີຄິວ ອາດຈະແໜງ ໂອ້ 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 ຄ້າງບໍ່? ຄ້າງ ບໍ່ໄດ້ເວົ້າ. ໂອ້ ມັນໜາວເດ້. ຂ້ອຍເຄີຍເປັນຢູ່ເທື່ອໜຶ່ງ. ເຈັບຢູ່ບໍ່? ອັນໜາວສັ່ນນະເດ້ ຂ້ອຍເຄີຍເປັນເທື່ອໜຶ່ງຢູ່. ແຕ່ວ່າມັນລົງ ມັນຊິໄວ ແຕ່ວ່າຕອນທີ່ວ່າຂ້ອຍຢູ່ອັນພະລານໄຊ ເຈັບທ້ອງຕອນນະ ໜາວຈັບສັ່ນ ຫາຍໃຈຫອບແລ້ວ ຫາຍໃຈຫອບ ຫາຍໃຈຫອບ ຫ້າໆ ແລ້ວ ສັ່ນໄດ໋ ຕຸ່ມຜ້າກໍບໍ່ໄດ້ອຸ່ນໄດ໋. ວ່າຊ່ວງນີ້ຄົນເປັນໄຂ້ຫຼາຍ. ແມ່ນ ຄົນເປັນໄຂ້ ແຕ່ພໍ່ກໍຕິດເພິ່ນໄດ້. ອອກມາ ເຫັນລູກຕິດແລ້ວກໍມາ. ຊ່ວງນີ້ນະ ໃຜຄົນເປັນໄຂ້ຫຼາຍຊ່ວງນີ້ນະ. ແມ່ນ ຕິດ. Temperature too low. ເຮົາມັນເປັນໄຂ້ແລ້ວມັນເລີຍປວດກະໂຕ. ຢູ່ໝົດມື້ນະ ມື້ນີ້ກໍຢູ່ເຮືອນໝົດມື້. ເຂົ້າໄດ້ກິນຢູ່ບໍ່? ເຂົ້າບໍ່ໄດ້ກິນເລີຍ ຈັກໜ້ອຍກ່ອນຊິໄປຊື້ໂຈກໃຫ້ເພິ່ນ. ຕົ້ມປາ. ຍັງກິນບໍ່ໄດ້ບໍ່? ກິນໂຈກກິນແນວອ່ອນໆເອົາກ່ອນເດີ ເຂົາວ່າກິນນະ. ກິນແນວຮ້ອນໆ. ຊື້ແນວກິນໂຈກກິນຫຍັງໄປກ່ອນ ແລ້ວວ່າກິນອາຫານແຂງ. ເອົາລົງກ່ອນ. ສູງໄປບໍ່? ມັນບໍ່ສູງໄປບໍ່? ພໍດີບໍ່? ບໍ່ ຊິຕຸ້ມລົງໃຫ້ຄັກໆກ່ອນ. ເອົາລົງມາຕີນ. Temperature too low. ປະສາດ ຍັງໜາວຢູ່ບໍ່? ຍັງບໍ່ໄດ້ຮ້ອນບໍ່ເດ? ໜາວບໍ່? ປວດ ປວດກະໂຕ. ແຕ່ຍັງ ແຕ່ກໍຍັງບໍ່ຮູ້ວ່າເປັນຫຍັງເນາະ ວ່າໄດ້ ເພາະວ່າເພິ່ນລໍໃຫ້ຮ່າງກາຍເຮົາແບບຟື້ນຟູໄດ້ກ່ອນ ແລ້ວເພິ່ນຈັ່ງຊິກວດບາດນີ້. ບີບຊິບໍ່ເຈັບບໍ່? ເນາະ ຈັກເຮັດໂລກແລງໆຢູ່ ຈັກຊິຈັບສັກ ບໍ່ຮູ້ຄວາມຈັບ ບັດເປັນ ເລີເລຫັ້ນກໍແມ່ ຖິ້ມເລີຍ ຫັ້ນກໍໄດ້ ປະເລີຍ ກະປຸກເງິນກໍຖິ້ມເລີຍ ຈັກຢູ່ໃສ ໃຫ້ແມ່ລາວຢູ່ເບິ່ງ ເບິ່ງໃຫ້ເດີ ທາງໃຫ້ແມ່ລາວເອົາມ້ຽນລາວກໍໄດ້ ລາວກໍມ້ຽນລາວ ເຖົ້າແລ້ວ ຈັກຊິຈັບບໍ່ ແກງບໍ່ຮົມຂຶ້ນລົດຢູ່ກັບ ຂ້ອຍ ໂອ້ຍ ປີກາຍນີ້ຂ້ອຍ ຈັກຄວາມເຮັດແຫຼະ ແມ່ນ ເປັນ ເຮົາບອກບໍ່ຖືກພີ່ນ້ອງເອີຍເນາະ ຖ້າວ່າມັນເຮັດຫຍັງກໍບໍ່ຖືກນະ ຄືໂທລະສັບເຮົາໄດ້ວ່າຈັບເອົາມາແລ້ວ ຊຸດນັ້ນກໍເອົາ ຄືຊ່ວງນັ້ນບ່າວແສນພາຕາພໍ່ມານະ ໂອ້ຍ ເຮົາກໍປວດນຳກັນໄດ້ບໍ່ແລ້ວນະ ເພາະວ່າໃນໜ້າຕອນນັ້ນນະ ເຮົາແບບ ມັນແບບ ຫັ້ນເດ້ ແມ່ບໍ່ເຊັດໜ້າ ຍັງຊິຍິ້ມຢູ່ ເຮັດເອົາຈັກອັນນີ້ ໂອ້ຍ ມັນຍັງຍິ້ມ ຍັງຖືວ່າຍັງຍິ້ມໄດ້ຢູ່ເດ້. ເອົາ ອົດທົນເອົາແຫຼະ ຈັກໜ້ອຍກໍເຊົາ. ເຮັດງານຫຼາຍມື້ເວີຍ. ມັນບໍ່ຍາກດອກ ມາຫາໝໍບໍ່ໄດ້ ຈັກໜ້ອຍກໍເຊົາ. ໃຄກວ່ານອນຢູ່ເຮືອນອົດເອົາຢູ່ ບໍ່ມາຈັກເທື່ອແລ້ວມັນຍາກ. ກະວ່າບໍ່ໄຫວກໍມາແຫຼະເນາະ. Temperature too low. ຈົນຖ້າໃຫ້ຕົວເອງມາບໍ່ໄດ້. ຊິເຊົາ. ສັກຢາຄົບປາກເອົາໄວ້. ໄຂ້ຊຸມື້ນີ້ນະ ສັກກິນຢາບໍ່ຢາກເຊົາ ກິນຢາບໍ່ຢາກລົງ ຄຳບໍ່ດີລໍ ບໍ່ລົງນະ. ຢາເປັນໄຂ້ຊຸມື້ນີ້ຍາກເດີ ຕ້ອງໃຊ້ຢາຕາມເວລາດີໆ ຈັ່ງຊິເຊົາ. ແມ່ນແລ້ວ. ໄຂ້ຊຸມື້ນີ້ມັນບໍ່ຄືແຕ່ກີ້ເຮົາເປັນເດັກນ້ອຍ ເຮົາກິນມັນກໍເຊົາ. ເປັນໄດອາການຕອນນີ້ ມັນກະເລີ່ມອັນນັ້ນບໍ່? ຜ່ອນຄາຍຢູ່ບໍ່? ລົດຢູ່ບໍ່? ໄຄແດ່ບໍ່? ປວດຢູ່ແຂນ ປວດບໍ່ໄດ້ປານໃດ. ໂອ້ ອັນປວດ ອັນໂຕປວດນີ້ຍັງອີກຫຼາຍມື້ນີ້ນະ. ປວດໄດ໋ ປວດ ປວດ ປວດ. ມັນກະໂຕເຮົາຈົມເລີຍບໍ່? ປວດຈົມເລີຍແມ່ນບໍ່? ປວດຂໍ້ ມີແຂ້ງ ເອັນດຽວ ເອັນດຽວ. Temperature too low. Heart rate too high. ຜູ້ດຽວ. ໄປຜູ້ດຽວໄດ້ມື້ນີ້ນະ. ບໍ່ໄດ້ໄປໄກ ມີແຕ່ໄປອັນນີ້ ໄປ Temperature too low. ຫາສາວບຸນ ແລ້ວກໍກັບລົງໄປຫາແມ່ອຸສາ ໄປຢ້ຽມແມ່ອຸສາ ຢູ່ເຮືອນລາວແຫຼະ ຕອນໂທຫານະ ໄປດົງປະໂທລະສັບໄວ້ໃນລົດ. ບັດເຮົາປະໄວ້ໄປຊັ້ນນະ ບໍ່ໄດ້ຄິດເດ້ວ່າຊິມີໃຜໂທມາ ແລ້ວບັດມີເຂົາມາເບິ່ງວ່າຊິມາໂລດ. ເອົ້າ ບ່າວຈິດໂທມາສອງເທື່ອ. ຟ້າວໂທ ອັນນີ້ ຈັກ ບັດນີ້ພໍດີເປີດປະຕູເລີຍ ພໍດີເຫັນໂທລະສັບເດ້ງຂຶ້ນມາອີກ. ວ່າ ໂອ້ ຢູ່ໄກຊ້ຳ ວ່າຄັນວ່າມາກໍເພື່ອຊິໄດ້ມາເນາະ ເພື່ອຊິມາຮອດ ແມ່ນບໍ່ລະ? Temperature ອັນນີ້ກໍ too low. ເຮົາຈະເບິ່ງໄດ້ໃດນີ້ກັນເນາະ. Temperature too low. ເພິ່ນໃສ່ຢາໄດ້ບໍ່? ໃສ່ຢາ ໃສ່ໄດ້ Temperature ໃສ່ຂວດບໍ່? ເພິ່ນປະສົມໄດ້ບໍ່? ບໍ່ ຂວດນ້ອຍໆເດ້. ຂວດນ້ອຍໆບໍ່? Temperature too low. ໄຂ້ ຢາກກິນເຂົ້າຢູ່ບໍ່? ຢາກຢູ່ບໍ່ເຂົ້າ? ຂົມໝົດປາກ. ຂົມປາກບໍ່? Temperature too low. ທາງເຈົ້າເດ້ ເຂົ້າກິນໄດ້? ຍັງບໍ່ກິນເຂົ້າບໍ່? ບໍ່ຢາກເລີຍ ບໍ່ຢາກດອກ ນີ້ຊື່ໆ ເຊເວັ່ນກໍຢູ່ໃກ້ໆຢູ່. ທາງອັນ ທາງລຸງເດ້ ທາງລຸງທາງຫຍັງເດ້? ຍັງໝົດ ພາກັນຮຸບມາໝົດ. ຟັງອາການເພິ່ນກ່ອນເນາະ ຟັງອາການເພິ່ນກ່ອນ ແລ້ວຈັ່ງ ຖ້າວ່າໄຄແດ່ຈັ່ງຄ່ອຍຫາແນວກິນ. Temperature too low. ເຮັດມີແຕ່ແນວເປັນບັດນີ້. Temperature ເອົາ ມີແຕ່ວ່າ ດຽວວ່າແຊນຊິຈົບຄລິບກ່ອນ ດຽວຈັ່ງຕິດຕາມອາການເບິ່ງອີກເທື່ອໜຶ່ງ ເພາະວ່າຕອນນີ້ມາຮອດໃໝ່ໆ ທາງທ່ານໝໍເພິ່ນກຳລັງໃສ່ຢາ ແລ້ວກໍລໍຕິດຕາມອາການອີກເນາະ. ດຽວວ່າແຊນກໍຍັງບໍ່ທັນໄດ້ເມືອດອກ ຍັງຄິງຢູ່ນີ້ແຫຼະກ່ອນ ພີ່ນ້ອງເອີຍເນາະ ເບິ່ງກ່ອນ ເພາະວ່າມາແຕ່ວຽກແລ້ວກໍແວະເລີຍ ພີ່ນ້ອງ ຍັງບໍ່ທັນໄດ້ເມືອ ແວະເບິ່ງກ່ອນ ກະວ່າເບິ່ງອາການບ່າວຈິດກ່ອນ. ເອົາ ແລ້ວບ່າວຈິດເດີ ເຊົາໄວເດີ. ເຊົາໄວ ເຊົາໄວ ດຽວຊິຈົບຄລິບກ່ອນ ແລ້ວກໍຍັງຢູ່ນີ້ແຫຼະ ຍັງບໍ່ທັນໄດ້ເມືອດອກ ຕິດຕາມອາການເບິ່ງນຳກັນ. ພີ່ນ້ອງເອີຍ ເອົາ ເຊົາໄວເດີບ່າວຈິດເດີ. ເອົາ ດຽວຕິດຕາມອາການເບິ່ງ. ໂດຍ ສະບາຍດີເດີ ສາມີລາ. Temperature too low.